ກໍຕົກລົງມາແດ່ເຮີ້ຍ. ແມ່ນຫຍັງ ໄດ້ຫຍັງນະ? ຕົ້ມໄກ່ແຕ່ແລງວານນີ້ພຸ້ນແຫຼະ ໂອ້ ອຸ່ນແລ້ວ. ແມ່ນຫຍັງໄກ່? ເຮົາບໍ່ໄດ້ນັ້ນ ໝໍນີ້ເພິ່ນວ່າກິນໄກ່ຜິດ. ບໍ່ ຕົ້ມສ່ວນລາວກິນ ເຮົາບໍ່ກິນດອກ. ວ່າຊິໄປອັນ ເອົາປາແດກນຳຕາດອງ ກຳລັງເຂົາໄດ້ປາດຽວນີ້ນະ ບ້ານຫົວເມືອງນະ. ຢູ່ເມືອງໃດ? ໂອ້ ບ້ານຫົວເມືອງນີ້. ໂອ້ ພຽງກໍໄດ້ກະດຽກກະດອກ ໃນດອງຍໍສະດຸ້ງ ດຽວເບິ່ງມັນແຕກອອກປາ. ແມ່ນແລ້ວ ນ້ຳຂຶ້ນ ເອົາສະວິງ ຄືສະວິງແລ້ວຕັກຂຶ້ນ ດຽວເບິ່ງເອົາ. ເຂົາເຈົ້າເຮັດ ເຂົາເຈົ້າເຮັດ ສອງເທື່ອຖອກຄູ່ອັນ ຢາງອັນນັ້ນເຕັມໃນດອງນັ້ນ ມານຳແມ່ລາວ. ແລ້ວ ອັນນີ້ຍັງບໍ່ໄດ້ ພຸ້ນເດືອນ 11 ພຸ້ນແຮງເຂົາໄດ້ຫຼາຍປາ. ໃນຊຸຍເພິ່ນບໍ່ໄດ້. ບໍ່ ມາແຕ່ບ້ານນັ້ນ ອີນາຍນີ້ຊິລົງໄປຫາຕາດອງໃນດອງ ໃຫ້ລາວເຮັດສົ້ມປາໃຫຍ່. ແລ້ວນ້ຳມັນຍໍຂຶ້ນອັນດົງເມືອງພຸ້ນເດ້. ໃຫ້ລາວເຮັດສົ້ມປາໃຫຍ່ແມ່ນໃຫ້ກິນນະເດ. ຢູ່ໃນປ່າລະບາຍນຳບໍ່ຖືກວານນີ້. ຈັກແລ້ວ ເຂົາສອນກໍບໍ່ຖືກວານ. ດຽວເບິ່ງມາເຕັ້ນບໍ່. ໂອ້ ທີ່ພຽງເຂົາໄດ້ປາເຂົາເຮັດກໍທ່າວັດນັ້ນເດ້. ບ່ອນອັນພາຍນ້ຳລົ້ນນັ້ນເດ້ ເຂົາເຮັດອັນນັ້ນ. ມາຕະຫຼອດໄດ໋ ມີຄົນມາຕະຫຼອດໄດ໋ ຫາພໍ່ໃຫຍ່ໄດ໋. ແມ່ ຝົນຍັງຕົກມື້ນີ້. ແກງໄປຈັງນະ. ໂອ້ ແກງເຫັດ ແກງເຫັດ ເຂົາເອົາໃຫ້ເຊົ້ານີ້. ອັນນີ້ ໂອ້ ໄດ້ຢູ່ແກງ ຫຼາຍເດ້ຫັ້ນນະ. ຕົ້ມໄກ່. ໂອ້ຍ ເຂົ້າມາຂອບໂພ. ເຂົ້າຂ້ອຍກໍເອົາມາຢູ່ເດ້ ຂ້ອຍກໍບໍ່ໄດ້ກິນເຂົ້າ. ອ້າວ ເປີດແດ່. ຂ້ອຍກິນເຂົ້າກາງທາງ. ກາງທາງ ຄລິບນີ້ນະບໍ່ນ້ອງເນາະ. ໂອ້ ກາງທາງກໍບໍ່ໄດ້ບໍ່ ບໍ່ນ້ອງ. ໄດ້ເຂົ້າ ເອົາໄໝ? ຕົ້ມໄກ່ເນາະ. ຕົ້ມໄກ່ ມາເຂົ້າມາ ມາເດີ ມາເດີ ກິນເດີ. ແກງອັນໜໍ່ໄມ້ ຕົ້ມໄກ່. ໂອ້ ໄກ່ປ່າບໍ່? ໄກ່ລາດ ໄກ່ປ່າບໍ່ນີ້ນະ? ບໍ່ ໄກ່ລາດແລ້ວຫັ້ນ. ຮຽກວ່າໄກ່ປ່າ ໄກ່ແຈ້ລະບໍ່ນັ້ນເນາະ. ໄກ່ແຈ້ກິນເບິດ. ໄກ່ປ່າເດ້ ຕົ້ມແກງໄກ່ປ່າເດ້ນີ້ນະ. ໄກ່ປ່ານັ້ນແຫຼະ. ຈີກໂລດນະສ່ຽວ. ບໍ່ນອນ ໄກ່ປ່າບໍ່ນອນບໍ່ນີ້? ເອົາໄປລ້ຽງຕາມປ່າ. ມາລ້ຽງຕາມປ່າໄດ້. ໄກ່ປ່າແລ້ວລ້ຽງຕາມປ່າເນາະ. ໂອ້ ຂອງລາວຢູ່ໃນປ່າເດ້. ຕົ້ມບໍ່ນີ້ນະ? ດຽວປີ້ງ ວ່າ ຕົ້ມແຈ່ວໄດ້ໄງ. ຄົນສອງຄົນເນາະ. ກິນຈົນບໍ່ໝົດ. ກັບໃຜອັນນັ້ນນະ? ເຮົານັ້ນແຫຼະ ຂອງເຮົາມານອນຢູ່ຫັ້ນຄືນ. ສອງຄົນນະກິນໄກ່ອັນນີ້ນະ. ກິນ ກິນ ກິນ. ແມ່ບໍ່ນອນມາເລີຍ. ເອົາມາ ນີ້ເດ້ ນີ້ ນີ້ ໂອ້ ແກງເຫັດນີ້ ໂຕອັນ ແກງເຫັດ ກິນໄກ່ບໍ່ໄດ້ນະ ກິນແກງເຫັດ. ເອົາເຂົ້າມາ ມາ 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 ມາເບິດໝູ່. ເອົາລະ ເອົາຈວດມາໄດ້ໄໝ? ມາເລີຍ ມາ ສະໜຸກ ມາ ມາ ມາ. ນີ້ນະ ນີ້ມາຊົນແກງເຫັດນະ. ໂອ້ ຊິເບິ່ງແກງເຫັດດູ. ຊວນກິນໃຫ້ແລ່ນເຂົ້າໄດ໋ ເຂົາເວົ້າໄດ໋. ຊວນດາວໃຫ້ແລ່ນອອກ. ລອງດູ. ຊວນດາວໃຫ້ແລ່ນອອກ ວ່າ ມາ ສ່ຽວພາຍນີ້ຢ້ານຊວນໂຕນັ້ນແລ່ນໃສ່ເລີຍເນາະ ຊວນກິນແລ່ນໜີແມ່ນບໍ່? ໂອ້ ແຊບຢູ່ເລີຍແກງເຫັດ. ໂອ້ ມາເດີ ມາເດີ ກິນ ມາເດີ ມາເດີ. ກິນ ກິນ ເອົາແລ້ວມານະ. ແຊບເນາະ. ສາວນົກ ມາ ມາ. ສາວນົກມາເດີ. ສາວນົກສາວໄກ່. ແກງເຫັດ ໝູຫຸ່ງກໍບໍ່ໄດ້ເອົາມາມື້ນີ້ ວ່າເຈົ້າໃນ ໂອ້ຍ ມືໃໝ່ ມີແລ້ວຫຸ່ງ. ໂອ້ຍ ຫຸ່ງບໍ່ນອມ ດອກຄືຫຍັງນີ້ ບໍ່ແຊບ ເອົາໃຫ້ເລີຍ ປາແດກຊິອຸ້ງໆເນາະ ຫຼານເຮືອນນະ. ໄກ່ປ່າຄັກອີ່ຫຼີ ໄກ່ປ່າ. ສົດໂລດໄດ໋ ໄປລາດຫັ້ນແຫຼະ ລະລ້ຽງໃນປ່າ. ລ້ຽງໃນປ່າເປັນໄກ່ປ່າເນາະ. ໄກ່ບໍ່ໄດ້ເກືອ ປ່ອຍຕາມທຳມະຊາດ ມັນປານປາຕາມລານເລີຍ. ບໍ່ມັນເນາະ ໄກ່ເຈົ້າບໍ່ມັນເນາະ ໄກ່ຂ້ອຍນີ້ບໍ່ໄດ້ວ່າມັນ ມັນອີ່ຫຼີໃດ໋. ພຽງນ້ຳມັນບັກໃຫຍ່ ບັກໃຫຍ່ລາວຂາວມັນນະ ເອີ້ນວ່າໄກ່ແມ່ໄຂ່. ໃຊ່ໄໝ ໄກ່ແມ່ເຄື່ອງ. ແມ່ນແລ້ວ ສຳມັນຊິໄຂ່ ມັນໄກ່ນ້ອຍ ກຳລັງຂຶ້ນບ່າວ. ຍັງບໍ່ເບິດຢູ່ ຕອນເຊົ້ານີ້ລາວ ເຂົາປີ້ງ. ແຈ່ວຫຍັງນີ້ແມ່ໃຫຍ່? ຮະ? ອັນນີ້ແຈ່ວພິກບໍ່ນີ້ຮະ? ແຈ່ວພິກເດ້ ຈຳບໍ່ໄດ້. ຕຳໄດ້ຫຍັງບໍ່ນີ້ຮະ? ເຮັດແບບໃດ? ຈະໄດ້ເນາະ ຄັກຢູ່ບໍ່? ຄັກ ນີ້ນາຍນັ້ນເດ້ ຄືແຈ່ວດອງເນາະ ເອົາໄດ ຕະຫຼາດລະມີ ແຊບໆໆ ແຊບຢູ່ເນາະ. ຄ້າຍໆແບບຕຳໃສ່ຫັ້ນນະ. ລາວຕຳໃສ່ຫົວຜັກ ໃສ່ຫົວຜັກ ຫົວບົວ ຫົວຜັກບົວ ຫົວຜັກບົວລາວກໍໝົກຂ້າງໃນຊະກ່ອນໄດ໋ ອັນນີ້ນະ ຫົວຜັກບົວ ຫົວຜັກທຽມ ລາວໃສ່. ຫົວ ຄົບເນາະ. ແບບດອງເນາະ ແບບແຈ່ວດອງ ແບບແຈ່ວດອງລະ. ແບບແຈ່ວບອງ. ຄັກຢູ່. ເຮັດກິນນັ້ນລາວເຮັດເປັນໂລດ ຊວນນະ. ເປັນນີ້ແຫຼະ. ລາບປາ ລາບ ໂອ້ ມື້ນັ້ນກະເຮົາຊື້ປາມາແຕ່ເຊໂນ ລາວວ່າກ້ອຍບໍ່ ຫຼືລາບ ລາວວ່າ ໂອ້ ລາບເອົາ ລາວວ່າ ລາບຊ້າງທຽງແມ່. ໂອ້ ເຈົ້າເຄີຍກິນແລ້ວບໍ່? ລາບສົດ ລາບສົດ ລາບສົດນະ. ບໍ່ ຈັ່ງວ່ານະ ລາບສົດເຄີຍກິນ. ພໍ່ໃຫຍ່ ຖາມດູ ເມຍຄົນທີເທົ່າໃດນີ້ ເຈົ້າຮູ້ບໍ່ ເມຍເພິ່ນຄົນທີເທົ່າໃດນີ້? ຖາມເບິ່ງດູ ຮູ້ບໍ່ພໍ່ໃຫຍ່? ບໍ່ຮູ້ນະ. ຮະ ຖາມເຈົ້າດູ ເມຍຄົນທີເທົ່າໃດເຈົ້າ? ເມຍທີເທົ່າໃດຕົວນີ້? ມາຊື່ໆເນາະ. ມາຊື່ໆ ມາບໍ່ຮູ້ຊ້ຳເນາະ. ມາຄືດຽວວ່າ ທີສາມ ທີສີ່ ທີຫ້າ ຖາມເບິ່ງດູ ຖາມຂ່າວ ຖາມຂ່າວ ເມຍມຶງເປັນແນວໃດສ່ຽວ? ມຶງເອົາເມຍທີເທົ່າໃດ? ຕັ້ງແຕ່ ຢູ່ບ້ານໃດ? ບໍ່ ມາຢາມ ມາຢູ່ ຢາກມາ ຢາກເບິ່ງ. ກູຮູ້ຈັກຢູ່ບ້ານ ຍັງບໍ່ໄດ້ຖາມ ແຕ່ວ່າເມຍທີເທົ່າໃດຫັ້ນແຫຼະ ຈັ່ງວ່າ. ເປັນແນວໃດນິໄສໃຈຄໍເມຍ ເຂົາບໍ່ຖາມກັນເນາະພໍ່ໃຫຍ່. ຈັກປີຜ່ານມາຫຼາຍຄົນ ເປັນແນວໃດກັບຜູ້ນີ້? ດຽວນັ້ນມັນນະ ຖາມນະ ເຈົ້ານ້ຳ ແນວນັ້ນລະວ່າ ຈັ່ງວ່າເພິ່ນພະຍາຍາມກັນເນາະ. ຈອບ ດຽວບໍ່ໄດ້ຖາມຫຍັງເລີຍ. ຈັກເປັນແນວໃດ ຈັກເປັນແນວໃດ ຈັກດີຈັກບໍ່ດີ. ດີຢູ່ແລ້ວ ລາວກໍໄດ້ ນີ້ຈະບອກເອງເນາະ. ແຕ່ວ່າແລ້ວຖາມແດ່ເດ້ ທີເທົ່າໃດວ່າເມຍມຶງ. ເມຍຜູ້ທີ 20 ແຫຼະນີ້. ເອົາເນາະ. ອໍ ຜູ້ທີ 20 ເຈົ້າມີບໍ່ຄືລາວ? ບໍ່ແລະ. ຫາຈັກເມຍເຈົ້າຫາ? ບໍ່ໄດ້ຫຼາຍດອກ ສີ່ຫ້າ ເມຍ. ບໍ່ເຄິ່ງກໍຊ້ຳ. ເຊົ້ານັ້ນໂທມາ ຢາກໄດ້ເບີໂຕ. ເຈົ້າອັນ ພຽງອັນບັນນາຊາຍນະ. ຈັນທີ ຈັນທີ. ເອື້ອຍກໍໂທມາ. ເອື້ອຍລາວເຮືອນໃກ້ເດ້ ຜູ້ໄດ້ລູກໜຶ່ງນະ. ໂທມາ ເອົາເມຍແລ້ວບໍ່? ລາວວ່າເອົາແລ້ວ ເຮົາວ່າ. ນີ້ອັນບ່ວງຕົວນີ້ສົດເທື່ອ ບ່ວງຕົວນີ້ມັນຈະບໍ່ລົ້ນ. ຜູ້ນີ້ເຈົ້າຈັນທີກໍຢູ່ໃນຫັ້ນນະ. ຍິນດີນຳເດີ ເພິ່ນວ່າ. ຍິນດີກໍຍິນດີວ່າ. ອັນໃຫ້ອັນຕູ້ພາຍນຳມາ ຕູ້ພາຍນຳມາຫຼິ້ນນຳແດ່ເດີວ່າ. ຂ້ອຍກໍບໍ່ຈັກເບີລາວໃດວ່າ. ຄັນເຈົ້າຮູ້ຈັກແລ້ວໂທບອກແດ່. ພໍ່ໃຫຍ່ພາຍກໍມັກບໍ່ ພໍ່ໃຫຍ່ພາຍ? ບໍ່. ເຈົ້າຈັນທີຫັ້ນເດີ. ບໍ່ ບໍ່ ບໍ່. ບໍ່ ຈັ່ງໃດຄືໄປນຳຕະລັນຕະລັນ? ໄປລະ ໄປຊື່ໆບໍ່? ໄປຊື່ໆ. ບໍ່ມັກ. ລາວເຮັດໄດ້ ລາວຈັ່ງຮູ້ຈັກ ຂອງຕູ້ພາຍຊ່ຳນີ້ແຫຼະ. ຊ່ຳໄປກ່ອນ ເວົ້າເຈົ້າ ເວົ້າໃຫຍ່. ລາວເວົ້າໄປ ຊ່ຳຂອງເດັກນ້ອຍ. ອໍ ຕົວເວົ້າຫຍັງເນາະ. ພໍແລ້ວ ພະຍາຍາມຊ່ຳໄດ້ ບໍ່ຊ່ຳບໍ່ ຂວດເອັມຮ້ອຍ. ຄັກເນາະ ຊ່ຳນິ້ວກ້ອຍນີ້ເດ້. ຊ່ຳນິ້ວກ້ອຍນີ້ແຫຼະບໍ່ ລາວເວົ້າອີ່ຫຼີເດ້ ບໍ່ແມ່ນເວົ້າຫຼິ້ນໃດ ເວົ້າກັບຂ້ອຍ. ອັນຜູ້ອັນຕູ້ພາຍ ອັນຜູ້ຢູ່ນຳກັນກໍຄືກັນລາວວ່າ. ໃຫ້ຂ້ອຍຖາມ ເຮັດເຈົ້າຈັ່ງເຫັນ ຄັນເຂົາບໍ່ເຮັດເຈົ້າ ບໍ່ໄດ້ເຮັດລາວວ່າ ຂ້ອຍ ບັດລາວປູດຍ່ຽວຂ້ອຍເຫັນລາວວ່າ. ໂອ້ຍ ຍ່ຽວບໍ່? ມັນແຕ່ລາວຊິເວົ້າແຫຼະ ຊາວຈັນທີ. ບໍ່ ພໍ່ໃຫຍ່ໄປຍ່ຽວໃຫ້ລາວເຫັນບໍ່ ພໍ່ໃຫຍ່? ຈັກແລ້ວ ເຫັນບໍ່ພໍ່ໃຫຍ່? ບໍ່ນະ. ຍ່ຽວລາວເຫັນຕອນໃດ? ໄປນຳກັນກັບບ່າວໜອມ ລາວຫາເວົ້າ ລາວຫາເວົ້າອີນາຍຢູ່ນີ້. ຂ້ອຍຊິໂທໃຫ້ເຈົ້າເວົ້ານຳກໍໄດ້. ຈະມີເບີຊາວຈັນທີ? ມີອັນເບີເອື້ອຍລາວ. ອ້າວ ຈັນທີມີເອື້ອຍບໍ່? ແມ່ລະວ່າ ເອື້ອຍ ເຮືອນໃກ້ກັນຫັ້ນເດ້ ເຮືອນຫຼັງນ້ອຍນະ. ເອື້ອຍນະ. ເອື້ອຍລາວໄດ້ລູກໜຶ່ງນະ. ຜົວອັນບ້ານອັນ ເຂົາໄປເຮັດສວນຢາງຢູ່ອັນ ອ້າວ ບ້ານນັ້ນຫັ້ນເດ້ ເພິ່ນຢູ່ກຸງເທບ. ຜູ້ເຈົ້າໄປຫາຫັ້ນບໍ່? ຜູ້ມີລົດ. ເອື້ອຍລາວວ່ານະ ເອື້ອຍຈັນທີວ່ານະ. ເຮົາກໍບໍ່ຮູ້ ຜູ້ມີລົດຮອນໄດຫັ້ນລະວ່າ. ບັດນີ້ແຫຼະ ມີລົດຮອນໄດຫາ. ພວກຂ້ອຍຊິຮູ້ຈັກນີ້ ຂ້ອຍໂທໄປ ໂທໄປແລ້ວ ເຈົ້າຢູ່ໃສ? ເອົາ ຂ້ອຍຢູ່ນາຊາຍເດ້ ຂ້ອຍເດ້ເອື້ອຍຈັນທີລາວວ່າ. ເພິ່ນບໍ່ເຈົ້າມາຫຼິ້ນ ຂ້ອຍໄດ້ລູກໜຶ່ງ. ໂທມາຍັງຢາກໄດ້ອັນນັ້ນບໍ່? ຢາກຢາບໍ່? ຢາກໄດ້ຫາກຢາລູກ ຜົວລາວຢາກໄດ້. ໂທດົນແລ້ວວ່າຫຍັງ? ແລ້ວເຂົາກໍບໍ່ອາຍເດ້ ຜົວຂ້ອຍວ່າຢາກໄປເອົາ ເຈົ້າຊິໃຫ້ຢູ່ບໍ່? ໃຫ້ວ່າ. ໂທຈັກມື້ແລ້ວ ເຫິງແລ້ວບໍ່? ມື້ຊືນນະ. ໄປມານີ້ ໄປເດ້ ໄປຫາເຈົ້າໜ້າທີ່. ຢາກຮູ້ຈັກອັນເບີໂຕ ເຮົາວ່າມັນໂທລະສັບຕາຍແລ້ວ ເຮົາວ່າ. ເອີນະ. ເອີນະອີກແລ້ວ. ຂ້ອຍຢາກຮູ້ຈັກລາວວ່າ ຂ້ອຍຢາກໂທຫາ. ຊິໂທຫາປະຕູພາຍ. ເອີ. ຖ້າບໍ່ມີເບີ ຄືຈະມ້ອຍຢູ່ລາວວ່າ ເອົາ ໂທລະສັບມັນຕາຍເຮົາວ່າ. ເອີ. ມາ ຜູ້ດີຍົວະໃຫ້ນ້ອງຂ້ອຍອັນຄຶດຮອດລາວວ່າ. ເອີ. ເອື້ອຍລາວເລີຍບອກ ຖາມກວ່າເມຍເຮົາ. ເອົານ້ຳບໍ່? ເພິ່ນກໍຖາມວ່າ ຕູ້ພາຍ ເຈົ້າເຕັມທີ່ນີ້ແບບໃດ? ຂ້ອຍເບິ່ງນີ້ວ່າບໍ່ລອຍແລ້ວ ກໍເບິ່ງເອົານີ້ແຫຼະ ລາວວ່າ. ເຮີ້ຍ ໃຜບອກ? ຕູ້ພາຍຫັ້ນເດ້. ຄົນນັ້ນນະຢາກກິນແຕ່ເບຍ ໄປຍາມໃດກໍໄດ້. ຮະ? ອັດບໍ່? ອັດບໍ່? ອັດແລ້ວ ອັດເດ້. ເອົາເຮີ້ຍ. ເອົາເຮີ້ຍ. ລົງໄປຜູ້ດຽວ ໃຫ້ເຂົາເອົາເມຍ. ອີ່ມແລ້ວ ອີ່ມແລ້ວແມ່ສ່ຽວເອີຍ ອີ່ມແລ້ວ. ແຈ່ວຄັກເນາະ ແມ່ສ່ຽວເຮັດເປັນເນາະ ແຈ່ວນີ້ ມັນບໍ່ບູດນະ ຫຼາຍນີ້ ໃສ່ຕູ້ເຢັນບໍ່? ແມ່ນຫຍັງ? ແຕ່ວ່າແມ່ສ່ຽວເຮັດແຈ່ວແຊບແລ້ວອະ. ເອົາເຂົ້າຕູ້ເຢັນເຄີຍມັນລະບູດ. ເອີ. ມັນແຊ່ຕູ້ເຢັນແມ່ນ. ແຊ່ຕູ້ເຢັນມັນກໍບໍ່ ເອົາຊັ້ນນີ້ນະ ຮອດມື້ແລງພຸ້ນເດ້ຫະ. ໂອ້ຍ ກໍຮອດນີ້ແຫຼະ. ເຂົ້າມື້ລະຖ້ວຍ. ແມ່ໃຫຍ່ກິນບໍ່ຫຼາຍແລ້ວບໍ່ນີ້? ເລີ່ມຫຼາຍແລ້ວ. ເລີ່ມຫຼາຍແລ້ວ. ກິນຫຼາຍແລ້ວ ອ້ວນຫຼາຍເດ້. ກໍມັນຊິກິນຫຼາຍນີ້ ເມຍກໍກິນຫຼາຍໃດ໋. ເມຍຂ້ອຍແຫຼະ ກໍຊິວ່າກິນຫຼາຍນັ້ນ ລາວ ລູກລາວຈະເກີດແລ້ວ. ລູກຈະເກີດແລ້ວ. ມັນສອງຄົນກິນໄດ້ລາວນະ ຢູ່ໃນທ້ອງເພິ່ນກໍກິນມັນ. ເດີ ຊິໄວຂະໜາດນັ້ນຍັງບໍ່ຮອດເດືອນ. ຂ້ອຍກໍ ຄັນກິນບໍ່ຫຼາຍກໍບໍ່ໄດ້ ບັດນີ້ລູກມັນຢາກນຳ ບັດນີ້ກິນເພື່ອລູກເດ້. ມັນແມ່ນບໍ່? ເພື່ອລູກຢູ່ໃນທ້ອງພຸ້ນເດ້. ໄດ້ 3 ເດືອນແຫຼະ ລາວມາ ມາຢູ່ນຳຊ່ອງບໍ່ຮອດເດືອນ ໄດ້ 3 ເດືອນ. ອ້າວ ເວົ້າ ເວົ້າໄດ້ກໍໂພດກໍໂພ. ໂພດຈັ່ງໃດອີກ? ເຈົ້າ ບໍ່ ໂດນແລ້ວເນາະພໍ່ໃຫຍ່. ຂອງເຮົາແຕ່ ຍັງບໍ່ຮອດເດືອນ ຈະມາໄດ້ ເອົາໄດ້ຕັ້ງເປັນປີແລ້ວ. ເອີ ເຈົ້າຍັງບໍ່ຈັກ ຂ້ອຍທ່ຽວໄປຫາເມຍຂ້ອຍເທົ່າໃດເດືອນແລ້ວ. ຊັ້ນມາ ແມ່ນບໍ່ ຖາມລາວ ຈະໄດ້ຊິມານຳເນາະ. ໂອ້ຍ ຈັ່ງໃດມັນຊິມາ. ຄົນບໍ່ຈັກກັນເຮັດໃດຊິມານຳກັນ. ເຈົ້າໄດ້ບໍ່ຊັ້ນ ອັນເມຍເຈົ້າ ເຈົ້າໄດ້ຈັກຄົນແຫຼະ? ບໍ່ສ່ຽວເຈົ້າໄດ້ແລ້ວບໍ່ເມຍ? ຍັງແຫຼະ. ແນ່ ຄັນບໍ່ໄປຫາມັນບໍ່ໄດ້ໃດ໋ ອັນນີ້ນະ. ບໍ່ແລ້ວ. ແຕ່ໜໍ່ໄມ້ເກີດຢູ່ໃນກໍ ມັນກໍບໍ່ໄປຫາກໍບໍ່ໄດ້ໃດ໋ ມັນຊິມາຫາເຮົາເອງ ມັນບໍ່ມາໃດ໋. ຂະໜາດໄປຫາມັນຍັງຢູ່ພື້ນດິນຍັງມີ. ໂອ້ຍ ຍັງຍາກບໍ່ໜ້ອຍ. ແມ່ນຫຍັງຄືກັນແຫຼະ ຄັນບໍ່ໄປຫາບໍ່ໄດ້ດອກສ່ຽວເອີຍ. ແມ່ນແຫຼະ. ອັນນີ້ເປັນໄດເຈົ້າຈັ່ງໄດ້ເມຍຢູ່? ເອົ້າ ໄປຫາມັນມັນກໍໄດ້ແລ້ວເຮີ້ຍ ໄປຫາຫຍັງກໍໄດ້ນະ ຫາປາກໍໄດ້ປາ. ບໍ່ພໍ່ໃຫຍ່ ຟັງເວົ້ານີ້ຄົບແຕ່ດົນແລ້ວເນາະ. ໂອ້ຍ ມັນເປັນປີແລ້ວ ຈົນລາວ ໂອ້ ສະເພາະລາວວ່າອັນນັ້ນໄດ້ນ້ອງ 2 ເດືອນ 3 ເດືອນ. ຊັ້ນລາວກໍບໍ່ມີລູກຮອດ 3 ເດືອນຢູ່ໃນທ້ອງລາວແລ້ວແມ່ນບໍ່ລະ? ເອີ ຂອງຄົນຄົບກັນຢູ່ແຕ່ເຫິງແລ້ວ. ກິນນຳແມ່ອັນນີ້. ກິນໂລດແລ້ວ ເອົາມາໃຫ້ເລີຍ. ຫື? ເອົາມາຕ້ອມຂອງກິນໂລດ. ເອີ ກິນບໍ່ໄດ້. ແມ່ນນີ້ແຫຼະ ໄປກິນນີ້ກິນນັ້ນ. ອັນນີ້ແມ່ສ່ຽວນະ ເອົາບໍ່ສ່ຽວນະ ລາວຊິເຮັດຮາກໄມ້ເຫັນບໍ່ນະ? ເອີ ຮາກໄມ້ລາວ. ໂອ້ ປວດຕັບ ລາວເປັນບໍ່ໄດ້ ປວດຕັບປວດຫຍັງ. ໂອ້ ອັນຄໍກິນເລືອດບໍ່ ຫຼືວ່າຜີ ເປັນຜີພາຍນອກພາຍໃນ. ເອີ ຜີອັນ ແປວ່າຜີລຳໄສ້ບໍ່ ຫຼືຜີຫົວປອດ ຫົວໃນຕັບໃນປອດ ລາວເປັນບໍ່ໄດ້ໄດ໋. ບໍ່ໄດ້ຄາຫຍັງໄດ໋. ຜົວຄົນນີ້. ນີ້ແຫຼະກຳລັງແລ້ວນີ້. ກຳລັງອອກແລ້ວ ເຫັດ ໂອ້ ຂອງຝົນຂະໜາດ. ເອື້ອຍລາວນະຮ້ອງແທ້ໆໃດ໋ ບໍ່ໄດ້ຄືວັນນີ້ໃດ໋. ແມ່ນລະ ຊົມລາວເວົ້າຢູ່ ກະແຈກກະແຈດແທ້ໆໃດ໋. ໂອ້ ຄົນນີ້ເກັ່ງເນາະ. ນີ້